ການກຽມອອກພັນທະບັດລັດຖະບານຜ່ານຕະຫຼາດຫຼັກຊັບລາວໃນປີ 2025 ນີ້ ໃນສາມສະກຸນເງິນຄື ສະກຸນເງິນກີບຈຳນວນ 2,700 ຕື້ກີບ, ສະກຸນເງິນໂດລາສະຫະລັດຈຳນວນ 100 ລ້ານໂດລາສະຫະລັດ, ສະກຸນເງິນບາດຈຳນວນ 6,500 ລ້ານບາດ ແລະ ສະກຸນເງິນຢວນຈຳນວນ 200 ລ້ານຢວນ. ໃນວັນທີ 14 ມີນາ 2025 ທີ່ສຳນັກງານໃຫຍ່ຕະຫຼາດຫຼັກຊັບລາວ ໄດ້ຈັດຖະແຫຼງຂ່າວການຈຳໜ່າຍພັນທະບັດລັດຖະບານຊຸດໃໝ່ປີ 2025 ຜ່ານຕະຫຼາດຫຼັກຊັບລາວ ໂດຍການເປັນປະທານຮ່ວມຂອງທ່ານ ວິເລດ ກິນນາວົງ ຫົວໜ້າກົມຄຸ້ມຄອງໜີ້ສິນສາທາລະນະ ກະຊວງການເງິນ, ທ່ານ ເທບສະຫວັນ ກິຕິຍະວົງ ຜູ້ອຳນວຍການຕະຫຼາດຫຼັກຊັບ ທະນາຄານການຄ້າຕ່າງປະເທດລາວມະຫາຊົນ ກຸງໄທຈຳກັດ, ທ່ານ ສຽວສະຫວາດ ທີລະກຸນ ຜູ້ອຳນວຍການໃຫຍ່ຕະຫຼາດຫຼັກຊັບລາວ ແລະ ມີຕາງໜ້າຈາກເຈັດທະນາຄານກ່ຽວຂ້ອງເຂົ້າຮ່ວມ. ທ່ານ ວິເລດ ກິນນາວົງ ໄດ້ມີຄຳເຫັນວ່າ ກະຊວງການເງິນໄດ້ອອກພັນທະບັດລັດຖະບານຜ່ານຕະຫຼາດຫຼັກຊັບລາວ ປີນີ້ໄດ້ກ້າວເຂົ້າສູ່ປີທີ 8 ແລ້ວ, ເລີ່ມແຕ່ປີ 2018 ຫາປີ 2025 ເຊິ່ງເຫັນວ່າການຈຳໜ່າຍພັນທະບັດລັດຖະບານຜ່ານຕະຫຼາດຫຼັກຊັບລາວໄດ້ຮັບການຕອບຮັບເປັນຢ່າງດີ ຈາກຜູ້ລົງທຶນທັງພາຍໃນ ແລະ ຕ່າງປະເທດ, ທັງບຸກຄົນ ແລະ ນິຕິບຸກຄົນ. ໃນໄລຍະຜ່ານມາ, ກະຊວງການເງິນໄດ້ຮ່ວມມືກັບຕະຫຼາດຫຼັກຊັບລາວ, ບໍລິສັດຫຼັກຊັບທະນາຄານການຄ້າຕ່າງປະເທດລາວມະຫາຊົນ ກຸງໄທຈຳກັດ, ບໍລິສັດຫຼັກຊັບລາວຈີນມະຫາຊົນ ແລະ ບໍລິສັດຫຼັກຊັບ LDBS. ໃນເບື້ອງຕົ້ນ, ການຈຳໜ່າຍພັນທະບັດລັດຖະບານມີພຽງສະກຸນເງິນກີບເທົ່ານັ້ນ. ຕໍ່ມາຈຶ່ງມີການອອກຈຳໜ່າຍສະກຸນເງິນໂດລາໃນປີ 2020 ແລະ ສະກຸນເງິນບາດໃນປີ 2023 ແລະ ສະກຸນເງິນຢວນໃນປີ 2024 ຕາມລຳດັບ. ການຈຳໜ່າຍພັນທະບັດດັ່ງກ່າວນັ້ນເຫັນວ່າ ທຸກພາກສ່ວນໄດ້ມີການຮ່ວມມືເອົາໃຈໃສ່ໃນການຈຳໜ່າຍຈົນປະສົບຜົນສຳເລັດ ແລະ ໄດ້ປະຕິບັດພັນທະໃນການຈ່າຍຕົ້ນທຶນ ແລະ ດອກເບ້ຍໃຫ້ຜູ້ລົງທຶນຢ່າງເຄັ່ງຄັດ, ໂດຍຄົບຕາມຈຳນວນ ແລະ ຖືກຕ້ອງຕາມເວລາທີ່ກຳນົດໄວ້. ນີ້ແມ່ນຂີດໝາຍສຳຄັນອັນໜຶ່ງທີ່ເຮັດໃຫ້ຜູ້ລົງທຶນເຊື່ອໝັ້ນ ແລະ ເລືອກລົງທຶນໃນພັນທະບັດລັດຖະບານ. ຈາກຜົນງານອັນໂດດເດັ່ນຜ່ານມາ, ທາງກະຊວງການເງິນຈຶ່ງເຫັນດີສືບຕໍ່ໃຫ້ມີການຈຳໜ່າຍພັນທະບັດລັດຖະບານປີ 2025 ຜ່ານຕະຫຼາດຫຼັກຊັບລາວ, ລວມມີສະກຸນເງິນກີບຈຳນວນ 2,700 ຕື້ກີບ, ສະກຸນເງິນໂດລາສະຫະລັດຈຳນວນ 100 ລ້ານໂດລາສະຫະລັດ, ສະກຸນເງິນບາດຈຳນວນ 6,500 ລ້ານບາດ ແລະ ສະກຸນເງິນຢວນຈຳນວນ 200 ລ້ານຢວນ.